ສະບາຍດີຜູ້ຮັບຟັງທຸກທ່ານ, ຍິນດີຕ້ອນຮັບທ່ານເຂົ້າສູ່ພອດແຄສ ເອົາໄວ້ຟັງກ່ອນເຮົາຈະນອນ ຫຼືວ່າເອົາໄວ້ຟັງເວລາທີ່ເຮົາຮູ້ສຶກບໍ່ສະບາຍໃຈ ກ່ຽວກັບການໃຊ້ຊີວິດ, ການມີຄວາມຮັກ ຫຼືແມ້ກະທັ່ງການທີ່ເຮົາເຮັດວຽກເມື່ອຍໆມາ ຢາກຮັບຟັງເພື່ອຜ່ອນຄາຍ ບໍ່ໃຫ້ກົດດັນຈົນເກີນໄປ. ຖ້າພ້ອມຮັບຟັງແລ້ວ ຂໍໃຫ້ທຸກທ່ານກຽມຮັບຟັງ. ເປັນຫຍັງຄົນທີ່ຕັ້ງໃຈຮັກຈຶ່ງມັກຜິດຫວັງຕະຫຼອດ? ຫຼາຍໆຄົນເຄີຍສົງໄສເນາະວ່າ ເປັນຫຍັງເວລາທີ່ເຮົາຕັ້ງໃຈຮັກໃຜຈັກຄົນໜຶ່ງແທ້ໆແລ້ວ ແລ້ວສຸດທ້າຍເປັນຫຍັງມັນຈຶ່ງຈົບດ້ວຍຄວາມຜິດຫວັງຂອງເຮົາຝ່າຍດຽວ? ທັງໆທີ່ເຮົາກໍພະຍາຍາມເຮັດທຸກຢ່າງໃຫ້ດີທີ່ສຸດແລ້ວ, ເຮົາຊື່ສັດ, ທຸ່ມເທ ແລະກໍບໍ່ເຄີຍຄິດຈະຫັກຫຼັງ ຫຼືວ່ານອກໃຈເຂົາເລີຍ. ແຕ່ເປັນຫຍັງແຮ່ງຕັ້ງໃຈຮັກສ່ຳໃດ ຄວາມເຈັບປວດມັນຄືກັບມາຫາເຮົາຫຼາຍຂຶ້ນສ່ຳນັ້ນ? ໜຶ່ງໃນເຫດຜົນທີ່ຂ້ອຍເຊື່ອວ່າມັນຈະຕອບຄຳຖາມນີ້ໄດ້ກໍຄື ເວລາທີ່ເຮົາຕັ້ງໃຈຮັກໃຜຈັກຄົນໜຶ່ງຫັ້ນນະ ເຮົາຈະທຸ່ມສຸດໂຕເລີຍ ແລ້ວເຮົາກໍຈະບໍ່ໄດ້ມີພື້ນທີ່ ຫຼືວ່າມີຊ່ອງວ່າງໃຫ້ໄດ້ຮັກໂຕເອງເລີຍ. ເຮົາມັກຈະຄາດຫວັງວ່າເຂົາຈະຕອບແທນເຮົາໃຫ້ຄືກັບທີ່ເຮົາໃຫ້ເຂົາໄປ, ແຕ່ໃນຄວາມເປັນຈິງແລ້ວມັນບໍ່ເຄີຍເທົ່າກັນດອກ ເພາະວ່າຄົນສອງຄົນກໍມີວິທີຮັກທີ່ບໍ່ຄືກັນ. ແລະອີກເຫດຜົນໜຶ່ງກໍຄື ເຮົາມັກຄິດວ່າຖ້າເຮົາຕັ້ງໃຈຫຼາຍພໍ ມັນກໍຕ້ອງພໍແຫຼະ, ແຕ່ຈິງໆແລ້ວຄວາມຮັກມັນບໍ່ແມ່ນສົມຜົນທີ່ຈະມີຄຳຕອບໃຫ້ມັນຕາຍໂຕດອກ. ມັນບໍ່ແມ່ນ 1 ບວກ 1 ເປັນ 2 ສະເໝີໄປ. ບາງຄັ້ງ 1 ບວກ 1 ກໍອາດຈະກາຍເປັນ 0 ກໍໄດ້ ເພາະວ່າຄົນສອງຄົນບໍ່ໄດ້ເບິ່ງໄປໃນທິດທາງດຽວກັນ. ສະນັ້ນແລ້ວຄວາມຜິດຫວັງເນາະ ມັນຈຶ່ງບໍ່ແມ່ນການທີ່ເຮົາຮັກເຂົາຫຼາຍຈົນເກີນໄປ ຫຼືວ່າທຸ່ມເທຫຼາຍຈົນເກີນໄປດອກ, ແຕ່ມັນເປັນຍ້ອນວ່າເຮົາລືມແບ່ງເວລາມາຮັກໂຕເອງແດ່ ໃນລະຫວ່າງທາງທີ່ເຮົາຍົກທຸກຢ່າງໃຫ້ເຂົາເບິດ, ຈົນບາງທີມັນເປັນການທີ່ເຮົາຮັກເຂົາແບບບໍ່ມື່ນຫູມື່ນຕາ. ເພາະສະນັ້ນແຫຼະ ຖ້າຫາກເຮົາເປັນຄົນທີ່ຕັ້ງໃຈຮັກແລ້ວເຄີຍຜິດຫວັງມາກ່ອນຫັ້ນນະ ກໍບໍ່ຢາກໃຫ້ໂທດໂຕເອງດອກເນາະ, ເພາະວ່າການທີ່ເຮົາຕັ້ງໃຈຮັກມັນໝາຍຄວາມວ່າເຮົາຈິງໃຈ ແລະຂ້ອຍເຊື່ອວ່າຄົນທີ່ຈິງໃຈນີ້ນະ ມັນບໍ່ໄດ້ຜິດຫວັງໄປຕະຫຼອດດອກ, ພຽງແຕ່ບາງຄັ້ງເຮົາກໍອາດຈະບໍ່ພ້ອມທີ່ຈະຮັບມືເວລາທີ່ເຮົາຜິດຫວັງຊື່ໆ. ສະນັ້ນຢາກໃຫ້ຈື່ໄວ້ເນາະວ່າຄວາມຮັກມັນສວຍງາມສະເໝີແຫຼະ, ມັນບໍ່ແມ່ນພຽງແຕ່ວ່າເຮົາຕັ້ງໃຈຮັກຝ່າຍດຽວ, ແຕ່ວ່າມັນຕ້ອງເປັນຄວາມຕັ້ງໃຈຂອງທັງສອງຄົນນຳ ທີ່ຢາກຈະເລືອກຍ່າງໄປນຳກັນ. ມັນບໍ່ແມ່ນໃນຕອນທີ່ຊີວິດລຽບງ່າຍ ຫຼືວ່າມີຄວາມສຸກຈຶ່ງຢາກຈະຍ່າງໄປນຳກັນໄດ໋, ແຕ່ວ່າຕ້ອງເລືອກທີ່ຈະຢູ່ໃນຊ່ວງເວລາທີ່ຊີວິດມັນເຈີເລື່ອງຍາກໆຄືກັນ. ສະນັ້ນແລ້ວເນາະ ການຕັ້ງໃຈຮັກມັນບໍ່ແມ່ນຄວາມຜິດພາດ, ແຕ່ວ່າມັນຄືບົດພິສູດວ່າຫົວໃຈຂອງເຮົາເອງນີ້ນະ ຍັງຄົງສັດທາໃນຄວາມຮັກ, ບໍ່ວ່າເຮົາຈະເຈີຄົນທີ່ແມ່ນຫຼືບໍ່ແມ່ນກໍຢ່າ, ເຮົາຍັງຊື່ສັດຕໍ່ຄວາມຮູ້ສຶກ ແລະສັດທາໃນຄວາມຮັກຢູ່ຕະຫຼອດ. ບໍ່ຈັກກີ່ເທື່ອທີ່ເຮົາອົດທົນຢູ່ໃນຄວາມສຳພັນທີ່ມັນທຳຮ້າຍຄວາມຮູ້ສຶກເຮົາຢູ່ຕະຫຼອດ, ເພາະເຮົາຕົວະຕົວເອງວ່າເຮົາຍັງໄຫວ, ທັງທີ່ຫົວໃຈຂອງເຮົານີ້ມັນອ່ອນແຮງຈົນຊິບໍ່ເຫຼືອອີ່ຫຍັງລະ. ເຮົາໃຫ້ໂອກາດ, ເຮົາໃຫ້ຄວາມຫວັງ, ເຮົາໃຫ້ຄວາມຮັກຈົນເຮົາເອງບໍ່ໄດ້ເຫຼືອພື້ນທີ່ທີ່ຈະເຈັບປວດອີກແລ້ວ. ແຕ່ເຂົາເອງກັບບໍ່ໄດ້ໃຫ້ກຽດເຮົາ, ບໍ່ເຫັນຄຸນຄ່າເຮົາ, ແລະເຮົາກໍມັກຈະຄິດໄປເອງຄົນດຽວວ່າເຮົາຄວນຈະປະຄອງຄວາມຮັກຄັ້ງນີ້ໄປກ່ອນ, ເພາະວ່າການເລີ່ມຕົ້ນໃໝ່ມັນເມື່ອຍ, ເຮົາລົງທຶນທາງໃຈໄປຫຼາຍ, ຢ້ານວ່າຖ້າຫາກອອກມາແລ້ວ ເຮົາອາດຈະບໍ່ໄດ້ມີໃຜຮັກເຮົາແບບນີ້ອີກແລ້ວ. ແຕ່ຂ້ອຍຢາກບອກຢ່າງໜຶ່ງເນາະ, ເພາະວ່າຂ້ອຍກໍເຄີຍຜ່ານເລື່ອງພວກນີ້ມາຄືກັນ. ຂ້ອຍເຄີຍຢູ່ໃນຄວາມສຳພັນທີ່ເຂົາບໍ່ໄດ້ໃຫ້ກຽດເຮົາ, ທຳຮ້າຍຄວາມຮູ້ສຶກເຮົາ, ບໍ່ໄດ້ໃສ່ໃຈເຮົາ, ແລະກໍບໍ່ໄດ້ເຫັນຄ່າເຮົາ. ໃນທຸກຄັ້ງທີ່ຂ້ອຍເຈີເຫດການແບບນີ້, ຂ້ອຍມັກຈະບອກຕົວເອງວ່າ ບໍ່ເປັນຫຍັງ, ດຽວມັນກໍດີຂຶ້ນແຫຼະ. ສຸດທ້າຍຄົນທີ່ເຈັບຊ້ຳໄປຊ້ຳມາກໍຄືໂຕຂ້ອຍເອງຄົນດຽວ. ຂ້ອຍຮູ້ດີວ່າການທີ່ມັນອອກມາຫັ້ນ ມັນບໍ່ງ່າຍເລີຍ, ມັນໂຄດຍາກເລີຍແຫຼະ. ຍາກຈົນບາງທີເຮົາຄິດວ່າຢູ່ຕໍ່ໄປທັງໆທີ່ເຈັບແບບນີ້ຫັ້ນນະ ຍັງງ່າຍກວ່າການທີ່ເຮົາຊິຕັດສິນໃຈອອກມາຊະອີກ. ແຕ່ມີຢູ່ມື້ໜຶ່ງເນາະ, ຂ້ອຍກໍຮູ້ສຶກເຈັບ, ເຈັບຈົນບໍ່ຮູ້ວ່າເຮົາຊິໄປຕໍ່ຈັ່ງໃດລະ. ມັນຄືຫຼັງພິງຝາ, ເບິດແຮງ, ຫົວໃຈນີ້ບໍ່ມີທີ່ວ່າງໃຫ້ເຈັບໃຫ້ທົນອີກລະ. ຕອນນັ້ນຂ້ອຍກໍໄດ້ຮູ້ສຶກວ່າ ຖ້າຫາກເຮົາບໍ່ເລືອກຕົວເອງຫັ້ນນະ, ມັນບໍ່ມີໃຜມາເລືອກເຮົາແທນໄດ້ໃດ໋. ສະນັ້ນການຍ່າງອອກມາໃນມື້ນັ້ນ ມັນບໍ່ແມ່ນໄຊຊະນະຂອງຂ້ອຍດອກ, ແຕ່ວ່າມັນເປັນການລອດຊີວິດຈາກຄວາມສຳພັນແບບນັ້ນ ແລະມັນກໍເປັນມື້ທີ່ຂ້ອຍໄດ້ເລີ່ມກັບມາຮັກຕົວເອງແທ້ໆ. ຂ້ອຍຢາກບອກກັບຄົນທີ່ກຳລັງຟັງຢູ່ເນາະວ່າ ເຮົາບໍ່ຜິດດອກທີ່ເຮົາທົນ, ບໍ່ຜິດທີ່ເຮົາອ່ອນແອ, ແລະກະບໍ່ໄດ້ຜິດທີ່ວ່າເຮົາແຄ ແລະກະຮັກເຂົາຫຼາຍເກີນໄປ, ເພາະວ່າເຮົາຫວັງວ່າຈັກມື້ໜຶ່ງເຂົາຈະເຫັນຄ່າ, ເຂົາຈະສຳນຶກໄດ້. ແຕ່ໃນມື້ນີ້ຄວາມເຈັບປວດມັນດັງຂຶ້ນ, ມັນເພີ່ມຂຶ້ນ, ມັນກົດດັນໃຫ້ເຮົາຕ້ອງໄດ້ພາຕົວເອງອອກມາຈາກຈຸດນັ້ນ. ສະນັ້ນແຫຼະເນາະ, ມັນເຖິງເວລາທີ່ເຮົາຈະຕ້ອງໄດ້ຕັດສິນໃຈແລ້ວ. ເຮົາຄວນຈະເລືອກຕົວເອງໄດ້ແລ້ວ, ເພາະວ່າຂ້ອຍເຊື່ອວ່າທຸກຄົນເນາະ ຄູ່ຄວນກັບຄວາມຮັກທີ່ອ່ອນໂຍນ, ກັບຄົນທີ່ເຂົາເຫັນຄ່າ, ກັບຊີວິດທີ່ບໍ່ຕ້ອງມາເຈັບປວດ ຫຼືວ່າຮ້ອງໄຫ້ກັບເລື່ອງເກົ່າໆ ຊ້ຳໆຊາກໆຢູ່ແບບນັ້ນ. ການອອກມາມັນບໍ່ແມ່ນເລື່ອງງ່າຍດອກ, ແຕ່ຂ້ອຍເຊື່ອວ່າຖ້າຫາກເຮົາຍອມອົດທົນຈົນຫຼັງພິງຝາອີ່ຫຼີແລ້ວຫັ້ນນະ, ເຮົາຈະເຮັດໄດ້ ແລະມື້ນັ້ນແຫຼະເຮົາຈະຂອບໃຈຕົວເອງວ່າທີ່ກ້າເລືອກອອກມາຈາກຄວາມສຳພັນແບບນັ້ນ. ບາງຄັ້ງຄວາມຮັກມັນກໍບໍ່ໄດ້ພັງລົງພຽງເພາະຄວາມຜິດພາດຄັ້ງໃຫຍ່, ແຕ່ມັນຄ່ອຍໆພັງລົງຈາກຄວາມຜິດຊ້ຳໆ ຈາກຄົນຄົນໜຶ່ງທີ່ເຂົາໃຫ້ອະໄພມາຕະຫຼອດ. ຫຼາຍຄັ້ງເຂົາເລືອກທີ່ຈະງຽບ, ບໍ່ແມ່ນວ່າເຂົາບໍ່ຮູ້ສຶກ, ແຕ່ເຂົາພະຍາຍາມຮັກສາຄວາມສຳພັນນີ້ຢ່າງສຸດຫົວໃຈ. ເຂົາຍອມຖອຍ, ຍອມປ່ອຍຜ່ານ, ເພື່ອໃຫ້ຄວາມຮັກຄັ້ງນີ້ມັນເດີນຕໍ່ໄປໄດ້, ເຖິງແມ່ນວ່າເຂົາຈະຕ້ອງເປັນຝ່າຍທີ່ເຈັບປວດຢູ່ງຽບໆກໍຢ່າ. ແຕ່ເຈົ້າຮູ້ບໍ່ວ່າການໃຫ້ອະໄພຕະຫຼອດບໍ່ໄດ້ແປວ່າເຂົາບໍ່ເສຍໃຈ, ແຕ່ມັນແປວ່າເຂົາຮັກເຈົ້າຫຼາຍພໍທີ່ຈະຍອມຮັບຄວາມຜິດຫວັງຊ້ຳແລ້ວຊ້ຳອີກຢູ່ແບບນັ້ນໄດ້. ຈົນ ນເຖິງມື້ທີ່ເຂົາບໍ່ເຫຼືອພື້ນທີ່ທີ່ຈະໃຫ້ອະໄພອີກແລ້ວ. ມື້ນັ້ນອາດຈະບໍ່ແມ່ນມື້ທີ່ເຂົາໃຈຈືດໃຈດຳອີ່ຫຍັງ, ບໍ່ແມ່ນມື້ທີ່ເຂົາປ່ຽນໄປ, ແຕ່ມັນຄືມື້ທີ່ເຂົາເມື່ອຍພໍ ແລະ ເຈັບຫຼາຍພໍ ທີ່ເຂົາຈະຕ້ອງຍອມແພ້ຕໍ່ຄວາມຮັກຄັ້ງນີ້ ແລະ ທີ່ເຈັບທີ່ສຸດກໍຄືເຂົາຍອມແພ້ເພາະໂຕເຈົ້າເອງ. ເພາະວ່າໃນສ່ວນຂອງເຂົາແລ້ວ ເຂົາອຸທິດທັງກາຍ ແລະ ຈິດໃຈມາຫຼາຍເກີນພໍແລ້ວ. ຄວາມຮັກມັນບໍ່ໄດ້ຈົບລົງພຽງເພາະການຮູ້ສຶກໝົດຮັກສະເໝີໄປ, ແຕ່ຫຼາຍຄັ້ງມັນຈົບລົງພຽງເພາະອີກຝ່າຍບໍ່ສາມາດທົນເຈັບປວດເພື່ອໃຜໄດ້ອີກແລ້ວ. ຢ່າປ່ອຍໃຫ້ຄົນທີ່ອົດທົນ ແລະ ໃຫ້ໂອກາດຍອມສູ້ເພື່ອເຮົາ ຕ້ອງເປັນຝ່າຍທີ່ຍອມແພ້ໃນໂຕເຮົາໃນທ້າຍທີ່ສຸດ. ໃນຕອນທຳອິດ, ໃນມື້ທີ່ທຸກຢ່າງມັນດີ, ມັນບໍ່ມີຫຍັງຍາກດອກ ທີ່ເຮົາຈະຮັກກັນ, ທີ່ເຮົາຈະມີຮອຍຍິ້ມ ແລະ ຈະຮູ້ສຶກວ່າໂລກນີ້ອີ່ຫຍັງກໍຄືສົດໃສໄປເບິດເລີຍ, ເພາະວ່າເຮົາມີອີກຄົນໜຶ່ງຢູ່ຂ້າງໆ. ແຕ່ໃນມື້ທີ່ຫຼາຍໆຢ່າງມັນບໍ່ເປັນໄປຕາມທີ່ເຮົາຄິດໄວ້, ບັນຫາຫຼາຍໆຢ່າງມັນເຂົ້າມາ ຈົນເຮັດໃຫ້ເຮົາມືດແປດດ້ານ ບໍ່ມີທາງອອກ. ຄຳຖາມມັນຄື ໃນມື້ທີ່ມັນໜັກໜາຂະໜາດນັ້ນແລ້ວ, ເຮົາຈະເຮັດຈັ່ງໃດເພື່ອໃຫ້ຄວາມສຳພັນນັ້ນມັນຍັງຢູ່ລອດ ແລະ ກໍປະຄັບປະຄອງກັນຕໍ່ໄປໄດ້? ຫຼາຍຄົນອາດຈະບອກວ່າ ອົດທົນ ດຽວມັນກໍຜ່ານໄປ. ແຕ່ຄວາມຈິງ, ຄວາມອົດທົນຢ່າງດຽວມັນບໍ່ໄດ້ພຽງພໍຕໍ່ຄວາມຮັກດອກ. ເພາະມັນບໍ່ໄດ້ໝາຍຄວາມວ່າຖ້າເຮົາອົດທົນຫຼາຍຂຶ້ນ, ທຸກຢ່າງມັນຈະດີຂຶ້ນສະເໝີໄປ. ແລະ ມັນກໍບໍ່ໄດ້ໝາຍຄວາມວ່າຖ້າເຮົາຮັກກັນຫຼາຍຂຶ້ນ, ບັນຫາມັນຈະນ້ອຍລົງ. ສຸດທ້າຍແລ້ວ, ຮັກກັນຫຼາຍສ່ຳໃດ, ອົດທົນຕໍ່ກັນຫຼາຍເທົ່າໃດ, ມັນກໍຍັງບໍ່ສຳຄັນເທົ່າເຮົາເຂົ້າໃຈກັນຫຼາຍສ່ຳໃດ. ສຸກກັບທຸກມັນເປັນເລື່ອງຄູ່ກັນແຫຼະ ແລະ ການທີ່ເຮົາເລືອກທີ່ຈະຢູ່ຄູ່ກັນ ມັນໝາຍຄວາມວ່າເຮົາຍິນດີທີ່ຈະຢູ່ໃນວັນທີ່ເຮົາມີຄວາມສຸກ ແລະ ກໍຕ້ອງຍອມຮັບທີ່ຈະຈັບມືກັນຜ່ານຜ່າໃນມື້ທີ່ທຸກຄືກັນ. ໃນມຸມຂອງອ້າຍແລ້ວ, ສິ່ງທີ່ນ້ອງຮູ້ສຶກບໍ່ສະບາຍໃຈ ມັນບໍ່ແມ່ນຄວາມຜິດຂອງນ້ອງເລີຍ. ເພາະວ່າເວລາຢູ່ໃນຄວາມສຳພັນແລ້ວນະ, ບໍ່ວ່າໃຜດອກ ກໍຢາກໄດ້ຄວາມຊັດເຈນ, ຄວາມສະບາຍໃຈ ແລະ ກໍຄວາມຊື່ສັດເປັນພື້ນຖານຢູ່ແລ້ວແຫຼະ. ແຟນນ້ອງເອງກໍຮູ້ວ່ານ້ອງບໍ່ໂອເຄ, ແຕ່ວ່າຖ້າຫາກລາວເລືອກທີ່ຈະບໍ່ແກ້ໄຂ, ຊ້ຳກັບຍັງກັບໄປເຮັດໃຫ້ນ້ອງຮູ້ສຶກບໍ່ດີກວ່າເກົ່າຫັ້ນນະ, ແບບນີ້ອ້າຍວ່າມັນບໍ່ຍຸຕິທຳກັບນ້ອງເລີຍໃດ໋. ຄວາມຮູ້ສຶກຂອງນ້ອງມີຄຸນຄ່າຢູ່ໃນໂຕຢູ່ແລ້ວ. ຢ່າໃຫ້ໃຜມາບອກວ່ານ້ອງຄິດຫຼາຍໂພດ, ລະແວງໂພດ. ເພາະວ່າຄວາມຮັກທີ່ດີມັນຄວນຈະເຮັດໃຫ້ເຮົາຮູ້ສຶກປອດໄພ, ບໍ່ແມ່ນເຮັດໃຫ້ເຮົາສັບສົນ ຫຼືວ່າຮູ້ສຶກວ່າເປັນຝ່າຍຜິດຢູ່ຝ່າຍດຽວຕະຫຼອດດອກ. ສິ່ງທີ່ອ້າຍຢາກໃຫ້ນ້ອງທົບທວນຄືນກໍຄື ນ້ອງຕ້ອງໝັ້ນໃຈວ່າສິ່ງທີ່ນ້ອງລະແວງນັ້ນມັນມີເຫດ ແລະ ຜົນ, ບໍ່ແມ່ນຄວາມຄິດໄປເອງຂອງຕົວເອງຄົນດຽວ. ການຄິດຫຼາຍໃນຄວາມສຳພັນມັນບໍ່ແມ່ນເລື່ອງງີ້ເຫງົາເລີຍອ້າຍວ່າ, ເພາະວ່ານ້ອງພຽງແຕ່ຮັກ ແລະ ກໍຄາດຫວັງໃນສິ່ງທີ່ຄົນທີ່ຮັກກັນຄວນຈະເຮັດໃຫ້ກັນກໍເທົ່ານັ້ນ. ຖ້າລາວຍັງເລືອກທີ່ຈະແຊັດ, ຍັງລົມກັບຜູ້ຍິງຄົນອື່ນຢູ່, ທັງໆທີ່ຮູ້ວ່ານ້ອງເສຍໃຈຫັ້ນນະ, ນັ້ນມັນກຳລັງສະທ້ອນວ່າລາວກຳລັງເລືອກເຮັດໃນສິ່ງທີ່ລາວສະບາຍໃຈ, ເຖິງແມ່ນວ່າມັນຊິທຳຮ້າຍຄວາມຮູ້ສຶກນ້ອງກໍຢ່າ. ມັນຈະບໍ່ມີໃຜຍອມຮັບເຮົາທຸກໆເລື່ອງໄດ້ດອກ. ທຸກຄົນມີມຸມທີ່ດີ ແລະ ບໍ່ດີ, ມີມຸມທີ່ເຂົ້າໃຈງ່າຍ, ມີມຸມທີ່ເຂົ້າໃຈຍາກເບິດ. ສະນັ້ນ ເຮົາຊິໃຫ້ໃຜຫຼາຍໆຄົນມາເຂົ້າໃຈໃນມຸມທີ່ເຂົ້າໃຈຍາກໆຂອງເຮົາ, ບາງທີມັນກໍເປັນເລື່ອງທີ່ຍາກຄືກັນ. ເພາະວ່າການທີ່ເຮົາຈະເອົາຕົວເອງເປັນສູນຖ່ວງໃຫ້ທຸກຄົນມາເຂົ້າໃຈນີ້ ມັນກໍຍາກເດ້ເນາະ. ເຮົາບໍ່ແມ່ນຈຸດໃຈກາງຂອງຈັກກະວານ, ເຮົາບໍ່ແມ່ນຄົນດຽວທີ່ຫຼາຍໆຄົນຕ້ອງເອົາໃຈໃສ່ຫັ້ນນະເນາະ. ສະນັ້ນ ເຮົາຕ້ອງຮຽນຮູ້ທີ່ຈະວາງຕົວເອງໃຫ້ຖືກໃນແຕ່ລະສະຖານະການ, ໃນແຕ່ລະບໍລິບົດເນາະ. ມັນບໍ່ແມ່ນວ່າເຈີຄົນແບບໃດກໍຊິເປັນແບບ ກູເປັນຂອງກູຈັ່ງຊີ້ແຫຼະ, ໃຜບໍ່ມັກກູກໍຢ່າ. ແມ່ນຢູ່ເນາະ, ໃນຂອບເຂດອ້ອມຂ້າງ ຢູ່ລະແວກບ້ານ ຫຼືວ່າຢູ່ໃນຫ້ອງໃນເຮືອນເຮົານີ້ ເຮົາອາດຈະເປັນຕົວເຮົາເອງໄດ້ເຕັມທີ່ລະ ໃນພື້ນທີ່ສ່ວນຕົວຂອງເຮົາ. ແຕ່ວ່າເວລາທີ່ເຮົາໄປຢູ່ໃນສັງຄົມ, ໄປຢູ່ໃນບ່ອນທີ່ມີຜູ້ຄົນອ້ອມຂ້າງຫຼາຍໆແລ້ວຫັ້ນນະ, ເຮົາກໍຄວນຈະເຂົ້າໃຈ ແລະ ກໍຍອມປັບໂຕໄປຕາມສະຖານະການຄືກັນເນາະ. ມັນບໍ່ແມ່ນວ່າເຮົາຊິຢືນກະຕ່າຍຂາດຽວວ່າ ກູເປັນກູຈັ່ງຊີ້, ຮັບບໍ່ໄດ້ກໍເລື່ອງຂອງມຶງ. ຄົນແບບນີ້ມີຢູ່ແທ້ເນາະ, ແຕ່ວ່າອາດຈະບໍ່ໄດ້ບອກວ່າຄົນແບບນີ້ເປັນຄົນທີ່ບໍ່ດີ ຫຼື ເປັນຄົນແນວໃດກໍຢ່າເນາະ. ແຕ່ວ່າຂ້ອຍພຽງຢາກບອກວ່າ ການຢູ່ຮ່ວມກັນຫຼາຍຄົນຫັ້ນນະ ມັນກໍຄວນຈະເອົາໃຈເພິ່ນໃສ່ໃຈໂຕຫັ້ນແຫຼະເນາະ. ເຮົາບໍ່ຄວນຈະເອົາມຸມທີ່ເຮົາເຂົ້າໃຈຍາກໄປໃຫ້ຫຼາຍໆຄົນຕ້ອງເຂົ້າໃຈເຮົາ, ຕ້ອງຍອມຮັບເຮົາຫັ້ນນະ. ເພາະວ່າບາງທີມັນກໍເຮັດໃຫ້ຫຼາຍໆຄົນອ້ອມຂ້າງເຮົາຮູ້ສຶກອຶດອັດຄືກັນເນາະ. ເຮົາຕ້ອງໄດ້ຍອມຮັບ, ໄດ້ເຂົ້າໃຈໃນຈຸດນີ້ຄືກັນໄດ໋. ຫົວໃຈກັບຄວາມຮູ້ສຶກນີ້ເປັນອີ່ຫຍັງທີ່ບັງຄັບກັນບໍ່ໄດ້ເລີຍ. ເຮົາມັກຈະຖືກດຶງດູດໄປຫາຄົນທີ່ເຮົາຢາກຮັກ ຫຼາຍກວ່າທີ່ເຮົາຈະເລືອກຄົນທີ່ເຂົາຮັກເຮົາ. ຟັງເບິ່ງຄືເປັນເລື່ອງງ່າຍໆແມ່ນບໍ່? ແຕ່ທີ່ຈິງແລ້ວນີ້ແຫຼະຄືສິ່ງທີ່ຍາກທີ່ສຸດ. ຫົວໃຈມັນບໍ່ໄດ້ຟັງເຫດຜົນດອກ. ບາງທີເຮົາເຈີຄົນຄົນໜຶ່ງທີ່ເຮັດໃຫ້ເຮົາຮູ້ສຶກຍິ້ມງ່າຍຂຶ້ນ, ເຮັດໃຫ້ໂລກຄືວ່າເບິ່ງຄືສົດໃສຂຶ້ນ, ຫຼືພຽງແຕ່ເຮົາສົບຕາເຂົາ, ເຮົາກໍຮູ້ສຶກພິເສດແລ້ວ. ຄວາມຮູ້ສຶກພວກນີ້ເຮົາບໍ່ໄດ້ຮູ້ສຶກ ແລະ ກໍບໍ່ໄດ້ເກີດກັບທຸກຄົນດອກ. ມັນເລີຍບໍ່ແປກທີ່ເຮົາເລືອກທີ່ຈະຢາກຮັກເຂົາ, ເຖິງແມ່ນວ່າເວລາດຽວກັນອາດຈະມີຄົນໜຶ່ງທີ່ຮັກ ແລະ ດູແລເຮົາດີທີ່ສຸດກໍຢ່າ. ແຕ່ຄຳຖາມຄື ເປັນຫຍັງເຮົາຈຶ່ງບໍ່ເລືອກຄົນທີ່ເຂົາຮັກເຮົາລະ? ຍ້ອນວ່າເລິກໆແລ້ວ ຄວາມສຸກຂອງຄວາມຮັກມັນບໍ່ໄດ້ຂຶ້ນຢູ່ທີ່ວ່າຜູ້ໃດມາຮັກເຮົາຫຼາຍສ່ຳໃດ, ແຕ່ມັນຂຶ້ນຢູ່ທີ່ວ່າເຮົາຢາກຮັກໃຜຕ່າງຫາກ. ຂ້ອຍເຊື່ອວ່າຫຼາຍໆຄົນທີ່ຟັງຢູ່ຕອນນີ້ ໜ້າຈະເຄີຍມີປະສົບການເນາະ ທີ່ມີຄົນທີ່ເຂົາຮັກເຮົາຫຼາຍ, ແຕ່ເຮົາກະບໍ່ໄດ້ຮູ້ສຶກຫຍັງກັບເຂົາແບບນັ້ນ. ບາງທີກະເສຍໃຈຄືກັນເດ້ ທີ່ເຮັດໃຫ້ເຂົາຜິດຫວັງ. ແຕ່ລອງຄິດກັບກັນເບິ່ງເນາະ, ຖ້າເຮົາຝືນໄປຄົບກັບເຂົາ, ສຸດທ້າຍແລ້ວຄວາມສຳພັນນີ້ອາດຈະເຕັມໄປດ້ວຍການຝືນໃຈ. ມັນບໍ່ແມ່ນຄວາມສຸກທີ່ແທ້ຈິງຂອງຄວາມຮັກຂອງທັງສອງຝ່າຍດອກ. ດັ່ງນັ້ນ, ການທີ່ເຮົາຕັດສິນໃຈບໍ່ເລືອກເຂົາ, ບາງທີມັນກໍຄືການສະແດງຄວາມຈິງໃຈອີກຮູບແບບໜຶ່ງແຫຼະ. ແລະ ສິ່ງທີ່ຍາກກໍຄືຫົວໃຈມັນບັງຄັບກັນບໍ່ໄດ້. ເຮົາຫ້າມຕົວເອງບໍ່ໃຫ້ມັກ, ບໍ່ໃຫ້ຮັກບໍ່ໄດ້ດອກ. ແຕ່ສິ່ງທີ່ເຮົາເຮັດໄດ້ຄືຮຽນຮູ້ທີ່ຈະຮັກຢ່າງມີສະຕິຕ່າງຫາກ. ລອງຖາມຕົວເອງດຸໆເນາະວ່າ ຮັກຄັ້ງນີ້ເຮົາເຈັບຢູ່ຝ່າຍດຽວບໍ່? ເຮົາກຳລັງສ້າງຄວາມສຳພັນທີ່ມີຄຸນຄ່າແທ້ໆ ຫຼືວ່າເຮົາກຳລັງແລ່ນຕາມຄວາມຮູ້ສຶກຕົວເອງຢູ່? ຫຼືວ່າສຸດທ້າຍແລ້ວຄວາມສຸກຂອງການມີຄວາມຮັກອາດຈະບໍ່ໄດ້ຂຶ້ນຢູ່ກັບການຄອບຄອງສະເໝີໄປ. ຄືຄວາມຮັກທີ່ແທ້ຈິງບາງທີມັນກໍບໍ່ໄດ້ແມ່ນການໄດ້ມາ, ແຕ່ມັນຄືການທີ່ເຮົາໄດ້ເຫັນຄົນທີ່ເຮົາຮັກມີຄວາມສຸກ, ເຖິງແມ່ນວ່າເຂົາອາດຈະບໍ່ໄດ້ຢູ່ຂ້າງເຮົາກໍຢ່າ. ແລະ ນີ້ມັນບໍ່ແມ່ນການທີ່ເສຍສະຫຼະທີ່ເປັນຕາອີ່ຕົນອີ່ຫຍັງດອກ, ແຕ່ມັນຄືການເຕີບໃຫຍ່ຂອງຫົວໃຈເຮົານີ້ແຫຼະ. ເຮົາຮຽນຮູ້ທຸກຢ່າງທີ່ຈະຍອມຮັບຄວາມເປັນຈິງ ແລະ ເຮົາກໍເລືອກທີ່ຈະຮັກໂດຍທີ່ບໍ່ໄດ້ຫວັງຜົນຕອບແທນອີ່ຫຍັງ, ເຊິ່ງມັນກໍເປັນຮັກທີ່ບໍລິສຸດແຫຼະ. ສຸດທ້າຍນີ້ເນາະ, ຢ່າລືມວ່າຫົວໃຈຂອງເຮົາກໍສົມຄວນໄດ້ຮັບຄວາມຮັກທີ່ດີຄືກັນ. ເຮົາມີສິດທີ່ຈະເລືອກ, ມີສິດທີ່ຈະຮັກໃຜກໍໄດ້, ແຕ່ຢ່າລືມວ່າຄົນທີ່ເຮົາຮັກ ເຂົາກໍມີສິດທີ່ຈະເລືອກທີ່ຈະຮັກໃຜກໍໄດ້ຄືກັນກັບເຮົານີ້ແຫຼະ. ສະນັ້ນຢ່າລືມດູແລຄວາມຮູ້ສຶກຕົວເອງໃຫ້ດີ. ຫົວໃຈ ແລະ ຄວາມຮູ້ສຶກມັນອາດຈະບັງຄັບກັນບໍ່ໄດ້, ແຕ່ເຮົາເລືອກໄດ້ວ່າຈະຮັກແບບໃດ, ຈະຮັກສາຕົວເອງແບບໃດ ແລະ ຈະເຕີບໂຕໄປພ້ອມຄວາມສຳພັນຄວາມຮູ້ສຶກນີ້ແບບໃດ. ມີລຸ້ນອ້າຍຄົນໜຶ່ງຂ້ອຍເນາະ ທີ່ວ່າມັກຖາມວ່າ ເປັນຫຍັງຄືມັກລົງຮູບກັບແຟນດຸແທ້? ຄືໂພສທຸກໆຄັ້ງທີ່ມີມື້ຄົບຮອບ, ບໍ່ຢ້ານຄົນອ້ອມຂ້າງຮູ້ສຶກລຳຄານ ຫຼືວ່າເບິ່ງບໍ່ດີຫວາ? ຫຼືວ່າເບິ່ງວ່າຄືມັນເວີເກີນໄປຫວາ? ແລ້ວກໍບໍ່ຢ້ານອະດີດຄົນຮັກ ຫຼືວ່າອະດີດແຟນເກົ່າຮູ້ສຶກບໍ່ດີຫວາ? ຄຳຕອບມັນໂຄດງ່າຍເລີຍ, ກໍຍ້ອນວ່າຄົນທີ່ຢູ່ຂ້າງໆເຮົາມື້ນີ້ຫັ້ນນະ ບໍ່ແມ່ນຄົນພວກນັ້ນ. ເຮົາລົງຮູບບໍ່ແມ່ນວ່າເຮົາຢາກອວດອີ່ຫຍັງດອກ, ແຕ່ເພາະວ່າເຮົາຢາກເກັບຄວາມຊົງຈຳດີໆໄວ້ ເພື່ອເວລາຜ່ານໄປແລ້ວເຮົາໄດ້ກັບມາເບິ່ງຄືນ. ມັນເປັນການແບ່ງປັນຄວາມສຸກທີ່ທຳມະດາທີ່ສຸດເລີຍ ທີ່ເຮົາໄດ້ມີກັບຄົນຮັກຂອງເຮົາໃນຊ່ວງເວລານີ້. ແລ້ວມັນກໍບໍ່ແມ່ນເລື່ອງໃຫຍ່ອີກ, ແຕ່ຂ້ອຍວ່າມັນເປັນສິ່ງທີ່ມີຄວາມໝາຍທີ່ສຸດເດ້ ສຳລັບການມີຄວາມຮັກ. ເຊິ່ງຖ້າຫາກໃຜຈະຮູ້ສຶກບໍ່ດີກັບການກະທຳຂອງຂ້ອຍແບບນີ້, ມັນກໍເປັນສິ່ງທີ່ເຂົາຈະຕ້ອງຈັດການກັບຄວາມຮູ້ສຶກຂອງຕົວເຂົາເອງແລ້ວແຫຼະ. ມັນບໍ່ແມ່ນໜ້າທີ່ຂອງເຮົາທີ່ຈະຕ້ອງໄປເຊື່ອງຄວາມຮູ້ສຶກເພື່ອຮັກສາຄວາມຮູ້ສຶກຂອງຄົນທີ່ເຂົາບໍ່ໄດ້ຮ່ວມທາງຫຍັງກັບເຮົາ. ເຊິ່ງແນ່ນອນແຫຼະເນາະ, ສຳລັບອະດີດຄົນຮັກ ຫຼື ແຟນເກົ່າ, ເຮົາໃຫ້ກຽດຄວາມຊົງຈຳສະເໝີແຫຼະ. ເຮົາກໍບໍ່ໄດ້ລືມດອກວ່າທີ່ຜ່ານມາເຮົາກໍເຄີຍມີຄວາມຜູກພັນ, ເຄີຍມີຄວາມຮູ້ສຶກດີໆຕໍ່ກັນ. ແຕ່ເຮົາກໍຮູ້ວ່າມື້ນີ້ເສັ້ນທາງຂອງເຮົາກັບເຂົາມັນກໍບໍ່ໄດ້ໄປໃນທິດທາງດຽວກັນແລ້ວ. ເຮົາຕ່າງຄົນຕ່າງມີສິດທີ່ຈະເລີ່ມຕົ້ນໃໝ່ ແລ້ວກໍມີຄວາມສຸກກັບຊີວິດໃນແບບຂອງຕົວເອງ. ຄວາມຮັກທີ່ດີມັນບໍ່ຄວນຈະຖືກປິດກັ້ນໄວ້ພຽງເພາະເຮົາຢ້ານຜູ້ໃດຈະຮູ້ສຶກບໍ່ດີກັບເຮົາ. ແລະ ຖ້າຫາກມື້ໜຶ່ງອະດີດຄົນຮັກຂອງເຮົາໄປມີຄວາມສຸກກັບໃຜ, ເຂົາກໍສົມຄວນໄດ້ຮັບສິດທິນັ້ນໃນການສະແດງຄວາມຮູ້ສຶກຂອງເຂົາເຊັ່ນກັນ. ເຮົາກໍພຽງກຳລັງເຮັດໃນສິ່ງດຽວກັນ, ເຮັດໃນສິ່ງທີ່ເຮົາຮູ້ສຶກວ່າມັນເປັນເລື່ອງທີ່ໜ້າຍິນດີທີ່ຄວນຈະເຮັດ. ແລ້ວກໍບໍ່ຕ້ອງຢ້ານໃຜທີ່ຈະບອກວ່າອັນນີ້ຄືຄົນຮັກຂອງເຮົາ, ອັນນີ້ຄືຄວາມສຸກ, ຄວາມຜູກພັນຂອງເຮົາ ນະເວລານີ້. ວຽກບາງມື້ກໍງ່າຍ, ບາງມື້ກໍຍາກຈົນເຮົາຢາກລາອອກພຸ້ນແຫຼະ. ເພາະວ່າບາງມື້ຫຼາຍໆຢ່າງມັນກໍອາດຈະບໍ່ເຂົ້າທາງເຮົາ. ແຕ່ວ່າສຸດທ້າຍພໍສິ້ນເດືອນມາ, ເຮົາກໍຍັງມີແນວພໍເຮັດໃຫ້ຍິ້ມໄດ້ຢູ່. ບໍ່ແມ່ນວ່າຍ້ອນເຮົາລວຍຂຶ້ນເນາະ, ແຕ່ເພາະວ່າເຮົາສາມາດລອດມາໄດ້ອີກເດືອນໜຶ່ງຕ່າງຫາກ. ເງິນເດືອນອາດຈະບໍ່ຫຼາຍດອກ, ແຕ່ທຸກກີບທຸກອັດທີ່ຫາມາໄດ້ມັນຄືຢາດເຫື່ອ, ມັນຄືແຮງໃຈ ແລະ ມັນຄືຫຼັກຖານວ່າເຮົາກຳລັງພະຍາຍາມເຮັດທຸກຢ່າງໃຫ້ເຕັມທີ່ທີ່ສຸດແລ້ວ. ບາງທີເຮົາກໍຈົ່ມວ່າເມື່ອຍ, ເບື່ອ, ຢາກລາອອກ, ແຕ່ໃນໃຈເລິກໆແລ້ວເຮົາກໍຮູ້ວ່າເຮົາຍັງຕ້ອງໄດ້ໄປຕໍ່, ເພາະເຮົາຍັງມີພາລະທາງຫຼັງ, ມີຄອບຄົວ, ມີຄົນທີ່ເຮົາຮັກ, ມີຄົນທີ່ລໍຖ້າເຮົາກັບບ້ານຢູ່, ເຖິງວ່າເຮົາຊິເມື່ອຍສ່ຳໃດກໍຢ່າ. ຄົນເຮົາໃນໄວເຮັດວຽກທຸກຄົນຕ່າງກໍມີມື້ທີ່ເຮົາທໍ້ຫັ້ນແຫຼະ, ມື້ທີ່ເຮົາຢາກພັກ, ມື້ທີ່ເຮົາບໍ່ຢາກລຸກຈາກຕຽງເລີຍ. ແຕ່ເວລາຄິດເຖິງຄົນທີ່ເຮົາເຮັດເພື່ອເຂົາແລ້ວ, ເຮົາກໍຕ້ອງໄດ້ລຸກໄປວຽກຢູ່ດີຫັ້ນແຫຼະ. ບາງທີຄວາມສຸກຂອງເຮົາມັນອາດຈະບໍ່ໄດ້ຍິ່ງໃຫຍ່ຫຼາຍປານນັ້ນ, ແຕ່ມັນຄືການທີ່ເຮົາໄດ້ເຫັນຕົວເລກເງິນເດືອນເຂົ້າ, ການທີ່ໄດ້ຊື້ຂອງເລັກໆນ້ອຍໆໃຫ້ຄົນຢູ່ບ້ານ, ຫຼືແມ້ກະທັ່ງການທີ່ເຮົາໄດ້ກັບບ້ານແລ້ວມີຄົນຖາມເຮົາວ່າເມື່ອຍບໍ່ມື້ນີ້. ພຽງສ່ຳນັ້ນກໍເຮັດໃຫ້ເຮົາຍິ້ມໄດ້ແລ້ວບາງມື້ນະ. ວຽກມັນອາດຈະໜັກແຫຼະ, ອາດຈະເຮັດໃຫ້ຊີວິດເຮົາເມື່ອຍ, ແຕ່ເຊື່ອໂລດວ່າເຮົາທຸກຄົນເກັ່ງຫຼາຍແລ້ວທີ່ເຮົາມາຢືນຢູ່ບ່ອນນີ້ໄດ້, ຍັງເຮັດໜ້າທີ່ຕົວເອງໄດ້ດີໃນທຸກໆມື້. ນັ້ນແຫຼະຄືຄວາມສຳເລັດທີ່ແທ້ຈິງຂອງຄົນໄວທຳງານຄືພວກເຮົານະ. ຂ້ອຍຍັງຈື່ໄດ້ດີເລີຍວ່າມັນເຈັບປວດສ່ຳໃດ ໃນມື້ທີ່ຂ້ອຍຖືກແທນທີ່ໂດຍຄົນຄົນນັ້ນທີ່ເຈົ້າຖິ້ມຂ້ອຍໄປຫາລາວ. ມັນບໍ່ແມ່ນຄວາມຊົງຈຳທີ່ຂ້ອຍຢາກຈະຈື່ມັນໄວ້ດອກ, ແຕ່ວ່າຫົວໃຈຂອງຂ້ອຍມັນກໍບໍ່ໄດ້ລືມງ່າຍຂະໜາດນັ້ນ. ພາບຄືມັນຫາກໍເກີດຂຶ້ນມື້ວານນີ້ແຫຼະ. ຕອນທີ່ເຮົາຍັງຮັກກັນ, ຍັງຢູ່ນຳກັນ, ຂ້ອຍເຊື່ອອີ່ຫຼີເລີຍວ່າຂ້ອຍເອງສຳຄັນສຳລັບເຈົ້າທີ່ສຸດ. ຂ້ອຍເຊື່ອວ່າຮອຍຍິ້ມ, ຄຳເວົ້າ, ຄວາມຫ່ວງໃຍເລັກໆນ້ອຍໆທີ່ເຮົາມີໃຫ້ກັນຫັ້ນນະ, ມັນຄືຫຼັກຖານຂອງຄວາມຮັກຂອງເຮົາທີ່ໝັ້ນຄົງ. ແຕ່ມື້ໜຶ່ງຂ້ອຍໄດ້ຮູ້ວ່າຮອຍຍິ້ມແບບດຽວກັນ, ຄຳເວົ້າແບບດຽວກັນ, ຄວາມຮູ້ສຶກແບບດຽວກັນ, ເຈົ້າກັບເອົາໄປໃຫ້ອີກຄົນໜຶ່ງ. ແລະ ໃນວິນາທີນັ້ນທີ່ຂ້ອຍໄດ້ຮູ້ ແລະ ເຂົ້າໃຈວ່າທີ່ຈິງແລ້ວຂ້ອຍບໍ່ໄດ້ພິເສດອີ່ຫຍັງເລີຍ ແລະ ກໍບໍ່ໄດ້ສຳຄັນຫຍັງຂະໜາດນັ້ນ. ການຖືກແທນທີ່ໂດຍໃຜຈັກຄົນໜຶ່ງ ມັນບໍ່ແມ່ນພຽງແຕ່ວ່າການສູນເສຍຄົນທີ່ເຮົາຮັກໄປດອກ, ແຕ່ມັນຄືການຖືກດຶງດູດຄຸນຄ່າໃນຕົວເອງອອກໄປນຳ. ມັນກໍເລີຍເຮັດໃຫ້ຂ້ອຍຕັ້ງຄຳຖາມວ່າ ຂ້ອຍບໍ່ດີບ່ອນໃດ? ຂ້ອຍຂາດອີ່ຫຍັງ? ແລະ ເປັນຫຍັງເຈົ້າຈຶ່ງເລືອກອີກຄົນໜຶ່ງມາແທນທີ່ຂ້ອຍ? ມັນເຈັບບ່ອນນີ້ແຫຼະ, ເຈັບບ່ອນທີ່ຄວາມຮູ້ສຶກເຮົາກໍຍັງຮັກເຂົາຢູ່, ແຕ່ວ່າຄວາມເປັນຈິງມັນກໍເຮັດໃຫ້ຂ້ອຍຕ້ອງບັງຄັບໃຫ້ຕ້ອງຍອມຮັບວ່າ ເຂົາບໍ່ໄດ້ຮັກເຮົາແລ້ວ. ເມື່ອເວລາຜ່ານໄປ, ຂ້ອຍກໍເລີ່ມເຂົ້າໃຈຫຼາຍຂຶ້ນແຫຼະ ວ່າແທ້ຈິງແລ້ວການຖືກແທນທີ່ມັນກໍບໍ່ໄດ້ແປວ່າເຮົາດີພໍ ຫຼື ບໍ່ດີພໍດອກ. ມັນພຽງໝາຍຄວາມວ່າເຮົາບໍ່ແມ່ນຄຳຕອບໃນເວລານັ້ນຂອງຊີວິດເຂົາຊື່ໆ ແລະ ເຂົາເອງກໍຕ້ອງການຫາຄຳຕອບໃໝ່ເທົ່ານັ້ນແຫຼະ. ແລະ ກໍແມ່ນ ມັນເຈັບປວດອີກແຫຼະ. ມັນເຮັດໃຫ້ເຮົາທໍລະມານພາຍໃນຄວາມຮູ້ສຶກ, ແຕ່ມັນກໍເຮັດໃຫ້ເຮົາໄດ້ຮຽນຮູ້ຄືກັນໄດ້ວ່າ ຄວາມຮັກມັນກໍບໍ່ເຄີຍກາຣັນຕີອີ່ຫຍັງໄດ້ເລີຍ. ເຖິງວ່າເຮົາຈະທຸ່ມເທຮັກເຂົາສຸດຫົວໃຈປານໃດກໍຢ່າ, ທຸກມື້ນີ້ຂ້ອຍຍັງຈື່ໄດ້ສະເໝີວ່າມັນເຈັບສ່ຳໃດ. ແຕ່ວ່າຄວາມຊົງຈຳນັ້ນ ມັນກໍບໍ່ໄດ້ມີໄວ້ເພື່ອທຳຮ້າຍຂ້ອຍອີກຕໍ່ໄປລະ. ມັນມີໄວ້ເພື່ອເຕືອນຂ້ອຍວ່າ ເຮົາຢ່າໄປຜູກຄ່າຂອງຕົວເອງໄວ້ກັບການຍອມຮັບຂອງໃຜຈັກຄົນໜຶ່ງ. ເພາະວ່າສຸດທ້າຍແລ້ວ ຕໍ່ໃຫ້ໃຜຈະຖິ້ມເຮົາໄປຫາໃຜກໍຢ່າ, ເຮົາກໍຍັງຄົງເຫຼືອໂຕເຮົານີ້ແຫຼະ ທີ່ຈະຕ້ອງດູແລ ແລະ ເຮັດໃຫ້ຕົວເອງໃຫ້ມີຄ່າ, ເຖິງວ່າເຂົາຈະບໍ່ຢູ່ຄຽງຂ້າງເຮົາກໍຕາມ. ສະນັ້ນ ຂ້ອຍກໍພຽງຢາກບອກເນາະ, ໃຜທີ່ກຳລັງເຈີສະຖານະການແບບນີ້ຫັ້ນນະ, ມັນເຈັບເປັນເລື່ອງປົກກະຕິແຫຼະ, ໄຫ້ໄດ້, ເສຍໃຈໄດ້, ແຕ່ວ່າມື້ໜຶ່ງເຮົາຈະລຸກຂຶ້ນມາໄດ້ອີກເທື່ອໜຶ່ງແຫຼະ. ແລະ ມື້ນັ້ນເຈົ້າຈະຮຽນຮູ້ວ່າການຖືກແທນທີ່ອາດຈະເປັນພຽງການປົດລັອກໃຫ້ເຮົາໄດ້ຍ່າງຕໍ່ໄປ, ເຖິງວ່າຈະບໍ່ມີໃຜເອົາເຮົາໄປຢູ່ຄຽງຂ້າງກໍຢ່າ. ແຕ່ວ່າມື້ນີ້ແຫຼະເນາະ, ມັນເປັນມື້ທີ່ເຮົາຈົດຈຳໄດ້ວ່າເຮົາຈະເຂັ້ມແຂງຂຶ້ນ, ເຮັດຕົວເອງໃຫ້ດີຂຶ້ນ ແລະ ກັບມາຮັກຕົວເອງຫຼາຍຂຶ້ນ.